ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີສູ່ຜູ້ສູ່ຄົນເດີ. ຕອນນີ້ພີ່ນ້ອງເອີຍ ກຳລັງພາກັນຍ່າງອອກແຕ່ບ້ານພັກ ຊິໄປສູນເນາະ ໄປກວດສຸຂະພາບ ແລ້ວກະໄປອົບຮົມພີ່ນ້ອງຈ້າ. ດຽວຊິຖ່າຍໃຫ້ເບິ່ງບັນຍາກາດເນາະ ຍ່າງນຳກົ້ນກັນສັບຫຼາບສັບຫຼາບ ຍ່າງສະຫຼາຍສະຫຼາຍໄປ. ຕາມທາງ ລົດກະຫຼາຍ. ໂອ້ ຜູ້ຊາຍກະໄປບໍ່? ອົບຮົມເລີຍບໍ່ຈັກ? ຈັກ ປຶ້ມບໍ່ໄດ້ຖື ອາ ເຈົ້າບໍ່ໄດ້ຖືປຶ້ມ? ເອົາ ບໍ່ຮູ້ວ່າເພິ່ນຈະອະນຸຍາດໃຫ້ຖ່າຍຄລິບບໍ່ເນາະ. ອັນນີ້ເປັນຫ້ອງອົບຮົມເນາະ ຝຶກອົບຮົມແຮງງານເນາະ ຊິຕຽມບິນໄປເກົາຫຼີພີ່ນ້ອງ. ມີ FC ຖາມເຂົ້າມາວ່າບິນມື້ໃດແມ່ນ້ອງເດືອນ? ບິນຕອນແລງວັນທີ 11 ພີ່ນ້ອງ. ມື້ນີ້ເປັນວັນທີ 10 ເນາະ ບິນຕອນແລງມື້ອື່ນ. ສຳລັບມື້ນີ້ກັບມື້ອື່ນ ຄາບເຊົ້ານີ້ເນາະ ຫາບ່າຍ ກະຄືຝຶກອົບຮົມຮຽນພາສາພື້ນຖານ. ສະແກນດ້ວຍຕາດູເນາະ. ຫຼາຍຄົນ ອັນນີ້ຜູ້ພັກນຳກັນສອງຄົນ ທາງດ້ານຫຼັງກະຄົນອັນສະຫວັນນະເຂດຄືກັນພີ່ນ້ອງ ມານຳກັນ ຂຶ້ນລົດມານຳກັນ. ໄປຖ່າຍລົງຢູທູບເດີ ເຂົ້າໄປເບິ່ງເດີ. ຖ່າຍລົງຢູທູບ ເຂົ້າໄປເບິ່ງເດີ ຊິໄດ້ຮູບບໍ່? ອັນເອື້ອຍ ອັນແລກເຮົາກະຈ່າຍເງິນອື່ນ ດຽວຊິສົ່ງໃຫ້ ເອື້ອຍໂອນມາຕາມຫຼັງ ເອື້ອຍວ່າເອື້ອຍຊິໂອນຕາມຫຼັງແຫຼະ ບາດນີ້ເຮົາຊິ ຫ້ອງຝຶກອົບຮົມໃຫຍ່ໆ ກວ້າງໆ ເວົ້ານຳໃຜບາດນີ້ ເພິ່ນຫາກຊິຖາມເນາະ. ລ່າສຸດເພິ່ນໃຫ້ກວດສານກັບກວດຍ່ຽວ ກວດທ້ອງຫັ້ນແຫຼະພີ່ນ້ອງເອີຍ. ບໍລິສັດເພິ່ນລ້ຽງເຂົ້າພີ່ນ້ອງ ຫຼັງຈາກທີ່ກວດຍ່ຽວກວດສານແລ້ວ ຜ່ານຮຽບຮ້ອຍ ເອົາເຂົ້າມາກິນ ສາມຄົນ ສາມສ່ຽວ ສາມຖົງ ນ້ຳສາມຂວດ. ກິນເຂົ້າ ກິນກະເພາະຂຶ້ນ. ກັບເຂົ້າ ມີເຂົ້າໜຽວ ມີແຈ່ວ ແຈ່ວຫຍັງ ໝູຍໍ ໂອ້ຍເນາະ ຂ້ານ້ອຍຜູ້ບໍ່ມັກກິນໝູຍໍ. ເອົາໄປເລີຍ ເອົານີ້ຕົງນີ້ ເອົາໄປເລີຍ ໝູຍໍອັນໜຶ່ງກັບແຈ່ວ ປັ້ນເລີຍ. ຢາກບໍ່ຢາກກະຕ້ອງກິນ ໄປເກົາຫຼີໜັກກວ່ານີ້ອີກເນາະ. ນີ້ນະ ກິນເຂົ້າຢູ່ຫ້ອງອົບຮົມ ເພິ່ນທຳໃຫ້ຫຼາຍ. ປາແດກ ສ່ວນນ້າສັ່ງເພິ່ນເອົາແຈ່ວແມງດາຢູ່. ປ່ອຍແມ່ໄປກິນແລ້ວກໍເຊົາເນາະ ບໍ່ມີອີກນີ້. ໂອ້ຍ ເສຍດາຍ ໄດ້ຕັກມາລະ ເຂົາວ່າ ຢ້ານບູດ ອີ່ຫຍັງກະຄິດໄປເອງ. ເຂົ້າເຊົ້າຕອນຈັກໂມງ? ກໍຕອນ 9 ໂມງບໍ? 8 ໂມງ 40 ຊິຮອດ 9 ໂມງ. ເພິ່ນບໍ່ໄປ ເຂົາກໍບໍ່ໃຫ້ເນາະ ຮອບນີ້ເນາະ ງ່າຍເນາະ ຮອບແລ້ວປິດ ເພື່ອສຸຂະພາບກໍໄດ້ໄປແຕ່ຂໍເນາະ. ເພິ່ນກໍໃຫ້ຫຼາຍຢູ່ເຂົ້າເນາະ. ເວົ້າໄປ ເຈົ້າຄືໃຜ? ພວກເຈົ້າຈ່າຍຄ່າກວດສຸຂະພາບເອງຫວາ? ໂອ້ ພວກເຈົ້າຕວດຢູ່ເມືອງພວກເຈົ້າຫວາ? ໂອ້ ໄປຕວດຢູ່ ເພິ່ນບໍ່ຢູ່ແຂວງເຮົາ. ເພິ່ນວ່າ ບໍ່ແມ່ນວ່າກົດໄມ້ເພິ່ນຢູ່ໄກ. ນັ້ນລະ ເພາະວ່າຕວດແລ້ວກໍຜູ້ໃດຜ່ານ ບັດນີ້ເພິ່ນຍົນແລ້ວຊິຈ່າຍຄືນ ຜ່ານແລ້ວກໍ ເພິ່ນສົ່ງຄືນ ເພິ່ນຊິໂອນເຂົ້າແບບດຽວ ເພິ່ນຊິໂອນເຂົ້າບັນຊີທີ່ເຮົາເປີດຫັ້ນ. ບໍ່ ເພິ່ນສົ່ງຄືນເງິນສົດເລີຍ. ແມ່ນບໍ່? ຄ່າລົດຄ່າຫຍັງເພິ່ນສົ່ງຄືນ. ສົ່ງຄືນບໍ່? ຄ່າລົດເພິ່ນກໍສົ່ງຄືນ ຄັນບໍ່ສົ່ງມື້ນີ້ກໍສົ່ງມື້ອື່ນ. ບໍ່ ມັນກໍມີເວລາເທົ່ານີ້. ບໍ່ ຢ້ານເຂົາໃຫ້ແລ້ວມື້ນີ້. ບໍ່ ໝູ່ໄປບໍ່ໄດ້. ມັນທຶກຮ້ອນ. ບໍ່ໄດ້ມັນເກີນ ເພີ່ມພໍ ພໍລະ. ອັນນີ້ນະ ທີ່ກະລືມກິນມັນເອີຍ. ກວດສຸຂະພາບກໍຜ່ານແລ້ວລະ ບໍ່ຢາກໄດ້ຄິດຫຍັງບໍ່ແລງ. ເດືອນນີ້ ຮອບນີ້ບໍ່ໄດ້ເອົາໄປຫວາ? ຂ້ອຍເອົາໄປຫ້າກັບເລີຍ. ອັນນີ້ສຳລັບຝຶກອົບຮົມເນາະ ສຳລັບມື້ນີ້ແມ່ນອົບຮົມເບິດມື້ ແລ້ວມື້ອື່ນນະຮຽນພາສາແຕ່ເຊົ້າຫາທ່ຽງເນາະ ແລ້ວກໍກັບໄປຕຽມໂຕໄປຖ້າຢູ່ສະໜາມບິນ 2 ຊົ່ວໂມງ ເພາະວ່າເພິ່ນຊິບິນຕອນແລງພີ່ນ້ອງເອີຍ. ເພິ່ນຊິອະທິບາຍໃຫ້ຟັງເນາະ ສຳລັບເມືອງທີ່ເຮົາໄປຢູ່ຊິເປັນແບບໃດເນາະ. ອັນນີ້ເປັນກະເສດ ແລ້ວເພິ່ນກະຈຸດທີ່ເມືອງເຮົາຢູ່ ມັນຢູ່ເຂດໃດ ເພິ່ນກະຊິເອົາແຜນທີ່ຂຶ້ນມາອະທິບາຍໃຫ້ເຮົາຟັງ ແຕ່ແມ່ນ້ອງເດືອນບໍ່ໄດ້ຖ່າຍໃຫ້ເບິ່ງເນາະ. ເພິ່ນກະຊິອະທິບາຍໃຫ້ຟັງຫຼາຍໆຢ່າງ. ບ້ານເຮົາບໍ່ ຍັງເຮັດຄືເກົ່າເດີ. ກະຊິມີປະມານນີ້ນະ ນອກຈາກອັນນີ້ແມ່ນເຂົາເຈົ້າເອີ້ນວ່າວຽກໃນເຮົາ ຕົວນີ້ນະ ຈະມີທັງວຽກໃນເຮົາ ແລ້ວກະວຽກອັນກາງແຈ້ງນຳ ຈະເຫັນເປັນແບບນີ້. ຄັນວ່າໄດ້ເຮັດຢູ່ໃນເຮົາ ກະຈະຢູ່ໃນອັນສີຂາວໆຫັ້ນເນາະ ຖ້າຫາກວ່າກາງແຈ້ງກະໄດ້ອອກມານອກ. ຢູ່ພຸ້ນກະຈະມີເຮັດນາອີ່ຫຍັງນຳເດີ. ບາງເທື່ອເກືອກ້ວຍເພິ່ນກໍມີ ວຽກກະສິກຳຫັ້ນແຫຼະເນາະ. ເຮັດນາກໍສ່ວນຫຼາຍແມ່ນເອົາຜູ້ຊາຍ. ຢູ່ປະເທດເກົາຫຼີເນາະ ເພິ່ນຈະມີຢູ່ສີ່ລະດູ ຮູ້ໝົດລະເນາະ. ຈະມີລະດູໃບໄມ້ປົ່ງເນາະ ລະດູຮ້ອນ ລະດູໃບໄມ້ຫຼົ່ນ ແລ້ວກະລະດູໜາວ. ເຮົາໄປຊ່ວງໃດ? ຫື? ລະດູຮ້ອນ. ຮ້ອນເນາະ ອັນນີ້ເດືອນ 5 6 7 8 9 10 ພຸ້ນແຫຼະ ລະດູໃບໄມ້ຫຼົ່ນພຸ້ນແຫຼະ ເຮົາຈຶ່ງໄດ້ມາ 5 ເດືອນເນາະ. ຜູ້ໃດເຮັດວຽກໄດ້ດີ ກະຊິຕໍ່ໄປຮອດລະດູໜາວ. ແຂວງທີ່ເຮົາຢູ່ນີ້ນະ 70 ເປີເຊັນທີ່ຈະເຫັນຫິມະຕົກ. ຖ້າຜູ້ໃດເຮັດວຽກດີ ເຮົາກໍຊິໄດ້ເຫັນຫິມະປານນັ້ນແຫຼະເນາະ. ແຕ່ບໍ່ແນ່ໃຈຄືກັນວ່າສຳລັບເມືອງຊັງຈູເພິ່ນຈະຕໍ່ໃຫ້ບໍ່ ບາງຄົນຢາກຕໍ່ ແຕ່ວ່າຟາມ ເນື່ອງຈາກຟາມຂອງເຂົາເຈົ້າເປັນໂຮງງານຊີ້ນະ ເພິ່ນຕໍ່ໃຫ້ບໍ່ໄດ້ ກໍມີຄືກັນເນາະ. ກໍມີແຕ່ກຳມະກອນ ແລ້ວກໍໃຫ້ເພິ່ນເຊັນໃບໃໝ່ໄວໆຫັ້ນ. ສຳລັບລະດູຮ້ອນນີ້ນະ ຢາກໃຫ້ທຸກຄົນເອົາເຄື່ອງໄປກຽມແດ່ ອາກາດຢູ່ພຸ້ນນະບໍ່ຄືບ້ານເຮົາ. ບ້ານເຮົາຮ້ອນໃດ໋ ຢູ່ກ້ອງກົກໄມ້ນີ້ ເຢັນ ແຕ່ບ້ານເຂົາເຈົ້າບໍ່ ມັນເອົ້າຢູ່ບ້ານເຂົາເຈົ້ານະ ເພາະວ່າມັນມີພວກປະເພດໂຮງຈັກໂຮງງານຫຼາຍເນາະ ອາກາດແບບຄ່ອນຂ້າງວ່າອົບເອົ້າໜ້ອຍໜຶ່ງ. ຄົນລາວນີ້ເຂົາເຈົ້າກໍເວົ້າໄດ້ວ່າແບບໄປເຮັດວຽກຢູ່ພຸ້ນ ເວລາອາກາດຮ້ອນນີ້ ຮ້ອນ ຮ້ອນແທ້